3-4 ໝື່ນ. ເອີ 30,000. 30,000 ປີ. ເອີ 30 ປີ. ອາຍຸເຈົ້າຈັກປີ ອາຍຸເຈົ້າ? ອາຍຸ ໂອ້ຍ ມັນເຂົ້າ 50 ປາຍແລ້ວ. ໂອ້ ອາຍຸ 50 ປາຍ ປະມານຕອນ ສະບາຍດີ FC ໝົດໝູ່ສຸຄົນ ພໍ້ກັນອີກສອງບ່າວໝູ່ຄືເກົ່າ. ມື້ນີ້ເອົາໝູ່ໄປສຳພາດເນາະ ຄົນງານເຂົາເຈົ້າເນາະ ເຮັດວຽກມື້ນີ້. ເອົາໝູ່ກໍມາແຕ່ເຊົ້າ ຝົນຕົກວານນີ້ ຕອນແລງວານ ເພິ່ນຂຸດກ່ອນພຸ້ນ ແຕ່ເຊົ້າ ເພິ່ນໂຮມເຊືອກ. ໄປ ເອົາໝູ່ໄປຊິໄປຖາມເຂົາເຈົ້າ ເພິ່ນມາຈັກໂມງມື້ເຊົ້າ. ໄປ ໄປ ຖ້າເບິ່ງນຳກັນເດີພີ່ນ້ອງ ຊິຖາມວ່າລາວມາແຕ່ຈັກໂມງນີ້. ເບິ່ງລາວຂຸດ ມື້ນີ້ເປັນມື້ນີ້ແລ້ວ ຍັງອີກປະມານຫ້າຫົກແຖວໄປຫັ້ນກໍແລ້ວນະ. ໂອ້ ມາແຕ່ຈັກໂມງຫັ້ນ? ໂອ້ ມາແຕ່ 6 ໂອ້ ມາແຕ່ 6 ໂມງພຸ້ນ. ຍາມກັບ. ໂອ້ ໄປຢາມກັບ ແລ້ວກໍມາເຮັດວຽກ ແຫະເຂົ້າກິນແລ້ວບໍ່? ກິນແລ້ວ. ໂອ້ ໄດ້ບໍ່ໂນຫັ້ນ? ບໍ່ ບໍ່ຖືກ. ຕາຍ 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 ຕາຍ. 30,000 ຕ້ອງບໍ່ຖືກພໍໂຕໜຶ່ງ. ໂອ້ ເພິ່ນມາແຕ່ 6 ໂມງນີ້ ອ້າຍໃຫຍ່ເພິ່ນ. ພໍດີມື້ນີ້ເປັນມື້ທີສີ່ບໍ່? ທີຫ້າມື້ນີ້ເນາະ. ທີຫ້າ. ມື້ທີຫ້າ ພີ່ນ້ອງ ເປັນມື້ທີຫ້ານີ້ ທີຫ້າມື້ນີ້. ພໍດີຕົກເປັນເງິນມື້ໜຶ່ງປະມານເງິນບາດເນາະ ປະມານຢູ່ 200 ປາຍກວ່າບາດນີ້ແຫຼະ. ແຕ່ບໍ່ແມ່ນຈ້າງ ກໍໃຊ້ເພິ່ນນຳມາຊ່ອຍເນາະ. ເພິ່ນກໍຄອບຄົວໜຶ່ງທີ່ລຳບາກລຳບົນ ບໍ່ມີລູກມີເມຍ ເວົ້າລວມແລ້ວຢູ່ຜູ້ດຽວ ເຮືອນລາວຍ່າງປາກມອງຫັ້ນແຫຼະ ບໍ່ມີລູກມີເມຍເນາະ. ເອີ ກໍສ່ຳທຸກຍາກຫັ້ນແຫຼະ ຢູ່ຜູ້ດຽວ. ບໍ່ມີເມຍກໍທຸກຍາກຫັ້ນແຫຼະ. ເອີ ລູກເມຍບໍ່ມີ. ລູກແຕ່ກ່ອນເຄີຍມີເດ້ລູກເຈົ້າເນາະ. ເອີ ແຕ່ກີ້ຫັ້ນມີດອກ ດຽວນີ້ຫັ້ນປະກັນແລ້ວ. ປະກັນ ຈື່ຢູ່ບໍ່ ຈັກປີປະກັນກັບເມຍ? ໂອ້ຍ 3-4 ໝື່ນລະ. 3-4 ໝື່ນ. ເອີ 30,000. 30,000 ປີ. ເອີ 30 ປີ. ອາຍຸເຈົ້າຈັກປີ ອາຍຸເຈົ້າ? ອາຍຸ ໂອ້ຍ ມັນເຂົ້າ 50 ປາຍແລ້ວ. ໂອ້ ອາຍຸ 50 ປາຍ ປະມານຕອນເຈົ້າເອົາເມຍອາຍຸ 20 ປາຍເນາະ. ເອີ ກໍແມ່ນ 30 ລູກລາວກໍເປັນບ່າວເປັນສາວແລ້ວລູກເຈົ້າເນາະ. ເອີ ເປັນສາວແລ້ວ. ເອົາຜົວແລ້ວບໍ່ລູກເຈົ້າ? ເອົາແລ້ວ. ໂອ້ ມື້ໜ້າອາມຸກຊິໄປຖ່າຍໃຫ້ພີ່ນ້ອງເບິ່ງວ່າເຮືອນຊານລາວທຸກສ່ຳໃດ. ມື້ໜ້າອາມຸກມີເວລາຊິເຂົ້າໄປຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງວ່າລາວເປັນຄົນຢູ່ຜູ້ດຽວແທ້ບໍ່ແທ້ເນາະ. ລາວກໍ ລາວຢູ່ຜູ້ດຽວເນາະ ເນື່ອງຈາກລູກເມຍປະເນາະ. ເອີ ປະ 30 ປີແລ້ວ ມາຢູ່ໂສດ ຍັງວ່າງຢູ່. ຜູ້ໃດສົນໃຈກໍສາມາດທັກຫາບ່າວມຸກໄດ້ ບ່າວມຸກຊິຕິດຕໍ່ໃຫ້ເດີ. ນີ້ແຫຼະ ເພິ່ນກໍ ເພິ່ນມາເຮັດວຽກນີ້ກໍ ເພິ່ນເອົາໃຈໃສ່ເລີຍແຕ່ເຊົ້າ ແຕ່ເຊົ້າ. ຄັນຜູ້ອື່ນນີ້ ຄັນຈ້າງເປັນວັນ ເຂົາເຈົ້າບໍ່ຄ່ອຍຊິມາເຮັດແຕ່ເຊົ້າ. ເຂົາຖ້າໂມງຖ້າຍາມ ແຕ່ລາວ ຂ້ອຍເຊື່ອໝັ້ນວ່າລາວເນາະ ເອົາໃຈໃສ່ເລີຍມາເຮັດນີ້ ແຕ່ເຊົ້າ ແຕ່ເດິກ ແຕ່ 6 ໂມງ. ມື້ໜຶ່ງລາວເອົາປະມານຢູ່ 70-80 ຄຸມນີ້ແຫຼະ ລາວກໍໄດ້ເນາະ 70-80 ຄຸມ. ວານນີ້ກໍສາມແຖວ ແຖວໜຶ່ງ 25 ປະມານຢູ່ 70-80. ເອົາ ມີຫຍັງຜູ້ໃດ ນອກຈາກນີ້ຜູ້ໃດຢາກໄດ້ ອັນນີ້ກໍຍາມຝົນຟ້າອາກາດກໍຕົກຫຼາຍມື້ແລ້ວເນາະ ເຮັດໃຫ້ກາເຟເຮົາເນາະ ຜູ້ໃດຢາກໃຊ້ປຸ໋ຍເນາະ ກໍສາມາດຕິດຕໍ່ຫາບ່າວມຸກ ບໍ່ແມ່ນປຸ໋ຍເມັດ ປຸ໋ຍນ້ຳ. ໄລຍະນີ້ກໍເປັນໄລຍະພໍດີການໃສ່ປຸ໋ຍເລີຍ ໃສ່ປຸ໋ຍ ຫຼືວ່າຢາກໄດ້ປຸ໋ຍເມັດ ປຸ໋ຍນ້ຳ ກໍສາມາດໃສ່ໄດ້ເດີ ຕິດຕໍ່ຫາເບີບ່າວມຸກເດີ ຫຼືເຂົ້າທາງເຟສບ່າວມຸກກໍໄດ້ ຫຼືວ່າຜູ້ໃດຢາກໄດ້ ຢາກສົນໃຈ ເວົ້າເລື່ອງໃນກາເຟອີກເດີ ກາເຟພັນເຕ້ຍ ຄືບ່າວມຸກປູກນີ້ແຫຼະ. ອັນນີ້ອາຍຸ 2 ປີເດີ 24 ເດືອນ ນັບແຕ່ປູກ 24 ເດືອນແຫຼະ ປະມານຢູ່ 2 ປີ 23 ເດືອນ ຈະເຂົ້າ 24 ຮອດເດືອນ 6 ນີ້ 24 ເດືອນ. ແລະຜູ້ໃດຢາກໄດ້ໃນກາເຟພັນເຕ້ຍຍັງມີເດີ ຍັງຈັດສົ່ງທຸກໆແຫ່ງເດີ ຍັງມີຢູ່ ຜູ້ໃດສົນໃຈກໍວ່າສົນໃຈ ຝາກເບີຝາກສາຂາໄວ້ ອາມຸກຊິຈັດສົ່ງຕາມອັນ. ອ້າວ ຂອບໃຈເດີ.